ນີ້. ເພິ່ນຈື່ຢູ່ບໍ່ລະ ນ້ອງຕຸ້ຍ? ເຈົ້າຈັກຢູ່ບໍ່ເພິ່ນຜູ້ນີ້? ແມ່ນຫຍັງລະ ມັນມີຫຍັງຢູ່ໃນນີ້ ຄືມັກເບິ່ງແທ້ນີ້ຮະ? ນັ່ງດີໆ ໄດ້ຍິນບໍ່ແມ່ນບໍ່? ມັດດີໆ ສິ້ນນັ້ນ ກັບເສື້ອນັ້ນເນາະ ໂຊເອິກຄັກແທ້ເນາະ. ຕົນອອກຄືເຈົ້າກໍໄດ້ເລີຍ ເຮັດໄດ້ແຫຼະ ບໍ່ຮູ້ເທົ່າເຖິງຕົວ. ແມ່ນ ແມ່ນ ແມ່ນ. ຄົນນັ້ນແຫຼະນະ ຕອນເປັນເຮົານະ ນີ້ຄືໄຟຄືຢູ່ໂຕເຈົ້າເອງກິນນີ້ເນາະ. ອັນນີ້ຈະເປັນນ້ຳເນາະ ເວລາພໍ່ກັບແມ່ບໍ່ຢູ່ແມ່ນບໍ່ແມ່? ແມ່ນບໍ່? ເວລາພໍ່ກັບແມ່ບໍ່ຢູ່ນີ້ຄືໃຫ້ນ້ຳໃສ່ນີ້ເນາະ ແຕ່ວ່າຝານີ້ບໍ່ມີບໍ່ ຫຼືວ່ານ້ອງເພິ່ນຫັນໄດ້ຖິ້ມເອງ? ນີ້ເດ້ພີ່ນ້ອງເອີຍເນາະ ວ່າຂໍອະນຸຍາດນຳເດີພີ່ນ້ອງເອີຍ ອັນນີ້ເດ້ເນາະ ກິນເນາະ ເວລາພໍ່ກັບແມ່ບໍ່ຢູ່ເນາະ ພໍ່ກັບແມ່ບໍ່ຢູ່ນີ້ກິນເນາະ. ແຕ່ວ່າຢາແກ້ປະສາດນີ້ຄືເຮົາຕ້ອງໄປຊື້ຢູ່ໂຮງໝໍມັນເລີຍແມ່ນບໍ່? ແມ່ນ ເຮົາຕ້ອງບອກອາການເຂົາເນາະ ຫຼືວ່າຈັ່ງໃດເນາະ ຄັນຊິພາເພິ່ນໄປນີ້ອັນຕະລາຍແທ້ໆ ໄດ໋. ເບິ່ງ ອັນນີ້ເດ້ ເລື່ອງຄວາມຢູ່ຄວາມກິນລາວ ເປັນບ່ອນຢູ່ບ່ອນເຊົາລາວພີ່ນ້ອງເນາະ ເປັນບ່ອນນອນ ຜ້າຫົ່ມຜືນນອນນີ້ເອົາໃໝ່ບໍ່ໄດ້ແຫຼະເນາະ ບໍ່ໄດ້ ຜ້າຫົ່ມຜືນນອນນີ້ເອົາໂຕເກົ່າ. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເອີຍ ພົບພໍ້ກັບບໍ່ຈິດຄືເກົ່າເດີເນາະ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງເນາະ ພາ FC ມາຫານ້ອງຕຸ້ຍ ພີ່ນ້ອງເນາະ ນ້ອງຕຸ້ຍ ນ້ອງທີ່ວ່າຖືກລ່າມໂສ້ມາ 3 ປີເນາະ ບໍ່ໄດ້ອາບນ້ຳ 7 ເດືອນຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ບໍ່ຈິດເອງກໍມາຫາເພິ່ນ ມື້ນີ້ກໍໄດ້ ກະມີຫຼາຍຄອມເມັນເນາະ ມີຫຼາຍພໍ່ແມ່ພີ່ນ້ອງ FC ເພິ່ນໄດ້ທັກເຂົ້າມາຄອມເມັນໃນເລື່ອງ ທາງຄອມເມັນນຳແດ່ນະ ຫຼາຍໆທ່ານກໍຄອມເມັນຕ່າງໆນານາ ພີ່ນ້ອງເອີຍເນາະ. ກໍມີທັງເຂົ້າໃຈແດ່ ແລະກໍບໍ່ເຂົ້າໃຈແດ່ເນາະ. ກໍເທິນໄດ້ວ່າແລ້ວເດີພີ່ນ້ອງເດີເນາະ ທາງບໍ່ຈິດເອງກໍຊິໄດ້ເວົ້າໄດ້ວ່າສາ ກໍຄືບາງທ່ານເພິ່ນກໍວ່າ ໂອ້ຍເນາະ ຫາຖ່າຍແຕ່ຄົນບ້າເນາະ ຢາກດັງນຳຄົນບ້າເນາະ ກໍບໍ່ແມ່ນພີ່ນ້ອງເອີຍເນາະ. ຄືໃຫ້ເຮົາປ່ຽນມຸມມອງໃນເລື່ອງການເບິ່ງຄລິບກ່ອນເນາະ ຄືປະເດັນຫຼັກໆນີ້ຄືເວົ້າແດ່ຫັ້ນແຫຼະພີ່ນ້ອງເນາະ ໃຫ້ເຮົາເບິ່ງໃນຄວາມສົງສານເນາະ. ບໍ່ຕ້ອງເບິ່ງໃນ ຖ້າຫາກວ່າບໍ່ໂອເຄເນາະ ກັບທາງໂຕເຮົາກໍໃຫ້ເນັ້ນທາງຄອບຄົວເຂົາຊະພີ່ນ້ອງເນາະ ໃຫ້ເບິ່ງໃນຄວາມເປັນຈິງເນາະ ໃນເລື່ອງຂອງທາງຄອບຄົວຂອງເຂົາເຈົ້າເນາະ. ອັນນີ້ຄືທາງເຟສບຸກເນາະ ເພິ່ນອາດຊິຍັງບໍ່ທັນໄດ້ຮູ້ຈັກວ່າ ທີ່ຜ່ານມາເນາະ ບໍ່ຈິດເຄີຍເຮັດຫຍັງມານຳແດ່ ແຕ່ມາສ່ວນມາກທາງຢູທູບເພິ່ນກໍບໍ່ໄດ້ຄ່ອຍເວົ້າໄດ້ວ່າດອກ ເພາະວ່າເພິ່ນກໍຮູ້ຈັກຢູ່ເນາະ ໃນເລື່ອງການທຳງານຂອງທາງທີມງານເຮົານີ້ມັນມີຫຼາຍຮູບແບບພີ່ນ້ອງເອີຍເນາະ. ກະໂຊກດີເນາະ ບຸນວາສະໜາມີ ກະຄອບຄົວເພິ່ນເນາະ ກໍໄດ້ຮັບຄວາມຊ່ວຍເຫຼືອເນາະ ເຊິ່ງຕົວທາງບໍ່ຈິດເອງນີ້ກະດີໃຈເນາະ ດີໃຈພີ່ນ້ອງເນາະ ເຖິງຊິບໍ່ດັງກໍດີໃຈ ຖ້າຫາກວ່າດັງກໍດີໃຈພີ່ນ້ອງເອີຍ ແຕ່ວ່າກໍບໍ່ໄດ້ວ່າອາໄສດັງນະພີ່ນ້ອງເນາະ ຢາກຊ່ວຍເນາະ ຢາກຊ່ວຍເຫຼືອທາງນ້ອງເພິ່ນ ແຕ່ວ່າອີງຕາມບຸນວາສະໜາທາງນ້ອງລາວເນາະ ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເລື່ອງຫຍັງກໍຕາມແຕ່ພີ່ນ້ອງເນາະ ເຊິ່ງທາງບໍ່ຈິດເອງນີ້ກໍບໍ່ສາມາດເນາະ ຊິບອກທາງ FC ໄດ້ວ່າ ຄື ນະຕອນນີ້ເນາະ ຕົວລາວນີ້ເຮົາຕ້ອງຊົດຊ່ວຍເຫຼືອແບບໃດເນາະ ມັນຈັ່ງຊິດີຂຶ້ນ ຊິໄຄຂຶ້ນ. ເພາະສະນັ້ນທາງບໍ່ຈິດເອງຈຶ່ງບອກວ່າຢາກມາຖ່າຍເນາະ ໃຫ້ກັບທາງ FC ເຫັນເນາະ ຫຼາຍໆທ່ານ ຫຼາຍໆຄົນເນາະ ພໍ່ແມ່ພີ່ນ້ອງຫຼາຍໆໝ່ອງຫຼາຍບ່ອນ ເພິ່ນໄດ້ເບິ່ງ ຫຼາຍໆຄົນເພິ່ນມາພິຈາລະນາຊ່ອຍກັນ ກະມັນກະມີທາງອອກໄປນຳກັນ. ເຊິ່ງໂຕທາງບໍ່ຈິດເອງນີ້ເນາະ ພີ່ນ້ອງເນາະ ຖືວ່າມາຖ່າຍລາວນີ້ກະຊ່ອຍເນາະ ສ່ຳທີ່ບໍ່ຈິດຊ່ອຍໄດ້ເນາະ ຕາມກຳລັງແຮງເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ຕາມກຳລັງແຮງເຮົາ ຄັນເຮົາຊ່ອຍໄດ້ເຮົາກະຊ່ອຍ ອັນໃດເຮົາຊ່ອຍບໍ່ໄດ້ເຮົາກະເອົາ ພໍ່ແມ່ພີ່ນ້ອງ FC ຜູ້ເພິ່ນເບິ່ງເນາະ ເພິ່ນກະຊິພິຈາລະນາເບິ່ງໄປນຳກັນຫັ້ນນະ ພີ່ນ້ອງເອີຍເນາະ. ໃນຄວາມເປັນຈິງກະເຮົາກະບາບເນາະ ກະບາບທາງຄອບຄົວເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ທັງຜູ້ເປັນພໍ່ເປັນແມ່ເນາະ FC ທາງເຟສບຸກເພິ່ນກະ ຜູ້ເພິ່ນເຂົ້າໃຈກະ ໂອ້ຍເນາະ ເປັນເວນກຳຂອງທັງພໍ່ກັບແມ່ເພິ່ນວ່າຊັ້ນເນາະ ຜູ້ເພິ່ນເຂົ້າໃຈກະ ໂອ້ຍເນາະ ຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແດ່ເດີ ບໍ່ຈິດເດີເນາະ. ຜູ້ເພິ່ນບໍ່ເຂົ້າໃຈກະວ່າ ໂອ້ຍເນາະ ຫາຖ່າຍແຕ່ຄົນບ້າເນາະ ຢາກດັງນຳຄົນບ້າວ່າຊັ້ນ. ກະ FC ຄິດວ່າລາວເປັນບ້າບໍ່ ພີ່ນ້ອງເອີຍເນາະ ກະຄອມເມັນກັນເຂົ້າມາ ວ່າຄືໃນມຸມມອງຂອງທາງບໍ່ຈິດນີ້ ເຫັນເພິ່ນເປັນນີ້ກະບາບເນາະ ກະບາບ ກະບາບລາວເນາະ. ແລ້ວກະບໍ່ຈິດຜູ້ມາຢູ່ໃກ້ໆນີ້ ເຫັນໃນຄວາມຈຳເປັນໃນຄອບຄົວຂອງເພິ່ນນີ້ ເຂົ້າ ພີ່ນ້ອງເອີຍເນາະ ເຂົ້ານີ້ເປັນຫຼັກເນາະ ເຂົ້ານີ້ຄືລາວບໍ່ມີ. ສ່ວນເລື່ອງພະຍາດໂລຄາຂອງເພິ່ນນີ້ກະ ໂຕນີ້ບໍ່ຈິດຍັງລະບຸບໍ່ໄດ້ວ່າລາວຕ້ອງຊົດຊ່ວຍລາວແບບໃດ ຕ້ອງໃຫ້ FC ເພິ່ນພິຈາລະນາເບິ່ງ ແຕ່ວ່າໃຫ້ທາງບໍ່ຈິດມາໃຫ້ຄຳຕອບໃນເລື່ອງຄອບຄົວລາວນີ້ ເລື່ອງເຂົ້າເລື່ອງນ້ຳເນາະ ພີ່ນ້ອງເນາະ ແລ້ວກະສົງສານພໍ່ກັບແມ່ ທີ່ຕ້ອງເຊັດຂີ້ເຊັດຍ່ຽວເນາະ ບໍ່ຂໍອະນຸຍາດນຳ ກະເປັນເວນກຳຂອງທາງພໍ່ກັບແມ່ຫັ້ນແຫຼະ ແລ້ວກະກະບາບໂຕຂອງທາງນ້ອງເພິ່ນເອງເນາະ ຍັງບອກວ່າເນາະ ຈັ່ງໃດກະ FC ເຂົ້າມາແລ້ວກະຄອມເມັນກັນເຂົ້າມາເນາະ ໃຫ້ກຳລັງໃຈເນາະ ທັງເຮົາພ້ອມ ພີ່ນ້ອງເອີຍເນາະ ແລ້ວກະທັງຄອບຄົວເພິ່ນນຳ. ຄືເຮົາມານີ້ກະບໍ່ໄດ້ວ່າໃກ້ເດ້ພີ່ນ້ອງເນາະ ຕັ້ງຈິດຕັ້ງໃຈຢາກມາຫາເພິ່ນນີ້ແຫຼະ ກະຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ນັ້ນແຫຼະພີ່ນ້ອງເອີຍ ຈຶ່ງບອກວ່າ ເອົາ ເບິ່ງໄປນຳກັນຊັ້ນພີ່ນ້ອງ ຈັ່ງວ່າຫັ້ນນະ ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ໄປຊະ ດຽວຊິພາ FC ໄປຫາທາງນ້ອງເພິ່ນ ຜູກໂສ້ຄືເກົ່າ. ແຕ່ກີ້ນະ ທາງພໍ່ກັບແມ່ເພິ່ນນະວ່າຢາກຍ້າຍເພິ່ນນີ້ມາຢູ່ນອກ ທາງໃນນະມັນໝິນເນາະ ເພາະວ່າທັງຕາລຸງຕາລາງ ພີ່ນ້ອງເອີຍເນາະ ຫຼາຍໆຄົນເພິ່ນວ່າ ໂອ້ຍ ລາວເປັນແນວນີ້ ຊ່ວຍເຫຼືອລາວບໍ່ໄດ້ ພີ່ນ້ອງເນາະ. ແຕ່ວ່າ ເອົ້າ ເປັນຈັ່ງໃດກະເບິ່ງໄປນຳກັນພີ່ນ້ອງເນາະ ຊ່ວຍເຫຼືອໄດ້ບໍ່ໄດ້ກະໄດ້ຫັ້ນນະ ເຮົາເອງກະຊິມາຖ່າຍໃຫ້ກັບ FC ໄດ້ເບິ່ງເນາະ ວ່າເປັນແນວໃດ. ໄປຊະພີ່ນ້ອງເອີຍ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ ທັງທ້າວພໍ່ ທັງບ່າວຄຳເນາະ ທັງບ່າວເປັດ. ເອົາ ສະບາຍດີ ສະບາຍດີ. ອັນນີ້ຈະເປັນ ເອົາ ຖືກ່ອນບ່າວຄຳເນາະ ຈະເປັນທັງບ່າວເປັດເນາະ ຢູທູບເບີ ແມ່ນ ຢູ່ໃນບ້ານເນາະ ກຳລັງເລີ່ມຊິຕັ້ງໃຈເຮັດ ກຳລັງຊິເລີ່ມຕັ້ງໃຈເຮັດ. ແມ່ນ ຄືມີນັ້ນມີນີ້ເນາະ ທາງໄທເຮົາເອງກະຊິປະສານງານກັບທາງບ່າວເປັດເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ເພາະເພິ່ນຢູ່ໃກ້ເນາະ ແມ່ນ ເພິ່ນຢູ່ໃກ້ ຫຼືວ່າເປັນຈັ່ງໃດກະ ຄັນວ່າເຂດນີ້ ຂົງເຂດນີ້ ມັນເປັນຖິ່ນຂອງເພິ່ນເດ້ ແມ່ນ ກະຊິໃຫ້ທາງບ່າວເປັດເພິ່ນແນະນຳ ຫຼືວ່າພາໄປເນາະ. ແມ່ນ ມີແຕ່ວ່າມື້ນີ້ທາງບ່າວເປັດເພິ່ນເນາະ ມາຮ່ວມງານນຳມື້ນີ້ກະໄດ້ເນາະ ຈັ່ງວ່າມາຫາທາງທ້າວພໍ່ເພິ່ນມື້ນີ້. ພາກັນມາແຕ່ໃສກໍ? ມາແຕ່ໄປຊັກເຄື່ອງແມ່ ປ້າມາກະຫາຊິຕົກ. ຊັກເຄື່ອງໃສກໍ? ຢູ່ເຊນີ້ ຢູ່ເຊ. ເຈົ້າ ມັນບໍ່ນັ້ນ ມັນຢູ່ຍໍເຂົ້າແລ້ວກໍລົງໄປເຊ. ອໍ ຍໍເຂົ້າໄປເຊ. ເດ້ ມາຂະໜົມ ຊື້ຂະໜົມມາຕ້ອນນ້ອງຕຸ້ຍ. ເຈົ້າ ເຈົ້າ. ນອນຢູ່ເຮືອນຜູ້ດຽວເພິ່ນນະ. ໃສ? ກາງເວັນບໍ່ເປັນຫຍັງດອກ ໃຫ້ມັນນອນກິນເຂົ້າອີ່ມແລ້ວ ບໍ່ກິນ ຖ້າມັນບໍ່ໄດ້ກິນກໍໂອກເອກເລີຍ ຊ່ຳມັນໂລດນະ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ແບບວ່າລັກສະນະມັນອັນນັ້ນນະລູກ ແບບວ່າມັນບໍ່ໄດ້ກິນແລ້ວ ໜຶ່ງແຫຼະປະເພດກິນ ສອງມາປະເພດຢາ ບໍ່ໃຫ້ປະເດັດຂາດເລີຍຢາ. ຢາເພິ່ນຫັ້ນໃດ. ເຈົ້າ ເລື່ອງຢາ. ບໍ່ ໃຫ້ປະຢູ່ນີ້. ເອີ ຂະໜົມເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ໝາຍມາບໍ່ເຖິງ ແລ້ວບັດນີ້ມາໄປທາງໃດຄື ປີໃໝ່ ປີໃໝ່. ເຈົ້າ. ຢຸດປີໃໝ່ ປີໃໝ່. ເຈົ້າ ເຈົ້າ ເຈົ້າ. ເອີ ເປັນຈັ່ງໃດເພິ່ນ ປີໃໝ່ຍັງຄືເກົ່າ? ເອີ ຄືເກົ່າ. ປີໃໝ່ແຕ່ວ່າຍັງຄືເກົ່າຢູ່. ກໍນັ້ນແຫຼະ ຫືດຢາກໍບໍ່ໄດ້ກິນເນາະ. ຊ່ວງນີ້ຫັ້ນ ຄັນວ່າເຮົາໜາບກໍຫຼົບເດ້. ຫຼົບ ເຮົາໜາບ ແຕ່ເຮົາໃຊ້ຄວາມປາກ ແຕ່ວ່າບໍ່ໄດ້ໃຊ້ອາລົມດອກ ວ່າຊິໃຊ້ບັງຄັບໃນນັ້ນໃນນີ້ ແຕ່ເຮົາໃຊ້ຄວາມປາກ ເຮົາຂຶ້ນສຽງເອົາເນາະ. ຄວາມປາກຄຳເວົ້າເອົາຕິ. ຄວາມເວົ້າຢູ່. ເອີ ເພິ່ນຮ້ອງຄືເກົ່າຢູ່ບໍ່ດຽວນີ້? ໂອ້ ມັນຮ້ອງກໍຮ້ອງນັ້ນແຫຼະ ເກົ່ານັ້ນແຫຼະ ຈົນໝູ່ຫັ້ນລະບາດໃກ້ໆຫັ້ນ ຈົນໝູ່ຫຼັກໄລ່ເລີຍ ແລ້ວມັນກໍຈຳເປັນເນາະ. ທາງບໍ່ເປັດກໍມາຫາລາວຢູ່ບໍ່ນີ້? ມາຖ່າຍລາວຢູ່ບໍ່? ກຳລັງມາເທື່ອທຳອິດເລີຍ. ຄັ້ງແລກນີ້ຕິ? ແມ່ນໆ. ເຮີ້ຍ ກຳລັງມາເທື່ອທຳອິດ. ເຮີ້ຍ ເຮີ້ຍ ແມ່ໄກ່ ຈັ່ງໃດລະບາດ? ເອົາມະຂາມມາໃຫ້ໄດ້ ເອົາມາໃຫ້ລູກເດ້ ມະຂາມ ໃສ່ຈານທັງ ມີມະຂາມຫວານອີກບາດ. ເອົາມາລູກ ເຈົ້ານັ້ນເດ້ ໃສ່ຈານ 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 ຈານ. ຮະ? ເອົາ ບໍ່ ໄປເອົານະຖົງໂຕໜຶ່ງ ຍ່າງຖົງໂຕໜຶ່ງຫັ້ນ ຫັ້ນນະຖົງຫັ້ນ. ເອົາມະຂາມຫວານມາແຕ່ໃສ? ມະຂາມເອງຢູ່ໜ້າພຸ້ນຫັ້ນແຫຼະ. ໂອ້ ໜ້າເຕັງມີມະຂາມຫວານ. ມີ ມີ. ເອີ. ເອີ ເອົາໄປໃຫ້ເພິ່ນນີ້ ໄປເອົາສົ່ງແລ້ວນີ້ໄປ. ເອີ ເອົາ ນີ້ແຫຼະກໍໄດ້ເນາະ. ຄືມື້ນີ້ນະ ມາຢ້ຽມເບິ່ງທາງນ້ອງເພິ່ນເນາະ. ແມ່ນ. ວ່າເປັນຈັ່ງໃດ ອາການເພິ່ນດີຂຶ້ນແລ້ວບໍ່ ວ່າຊັ້ນນະ. ຍັງຄືເກົ່າຕິ? ເອີ ໄປເອົາຫັ້ນນະ ເຮົາຫ້ອຍຫັ້ນນະ ໄປເອົາມາ. ເອີ. ຄືເກົ່າ. ຂ້າໂທນໄປຈັກຫຼາຍທີ່ວ່າ. ຍັງບໍ່ໄດ້ອາບນ້ຳເລີຍບໍ່ດຽວນີ້? ເອື້ອຍກໍບໍ່ມານະ. ຂ້ອຍອາບບ້ານເມື່ອວານນີ້ເດີ ຂ້ອຍຊິ ເປັນຈັ່ງໃດ ເປັນຈັ່ງໃດ? ປ້າ ມັນສັ່ນເດ້ນີ້ ສັ່ນອີ່ຫຼີ ຢ້ານອີ່ຫຼີເດ້ ບໍ່ມັນເປັນຢ້ານນ້ຳ. ໜາວບໍ່? ໂອ້ ຂ້ອຍສະໃຈ ຂ້ອຍຢູ່ເທິງບໍ່ໄດ້ ຂ້ອຍເອົາສອງບ້ວຍ ສັ່ນຈິກຫົວຈິກຫາງ. ໂອ້ ເຈົ້າ ຂ້ອຍ ອາບແນວໃດນະ? ອາບແນວໃດ? ບໍ່ໄດ້ແກ້ບໍ່? ບໍ່ ຂ້ອຍອາບ ຂ້ອຍລ້ອງຢູ່ເຮືອນພຸ້ນນະ. ຂ້ອຍເອົາໂອ້ນີ້ສະ ປຸ້ມລົງຈະບວມບັບໂລດ ຈິກຫົວຈິກຫາງເລີຍ. ເອີ ເປັນຈິງໆເລີຍ. ໂສ້ຍັງຜູກໄວ້ຢູ່. ຜູກໄວ້. ກໍເລີຍບໍ່ໄດ້ສະນ້ຳໃສ່ຊື່ ສະນ້ຳລອງເບິ່ງນະ. ໂອ້ ເນາະ ເອົາໃຜຊິຫານເຂົ້າ. ເຮົາບໍ່ຈະເຂົ້າທຸກແລ້ວພໍ່ເນາະ ໃຫ້ລູກຢູ່ພຸ້ນກໍບໍ່ມາຊ້ຳ ຍາກລູກນ້ອຍ. ໂອ້ ຂ້າທຸກຄົນ ແມ່ເພິ່ນບໍ່ເຮັດ ບໍ່ແພ້ຜູ້ດຽວ ບໍ່ແພ້ເນາະ ບໍ່ແພ້ແລ້ວມັນຊິຕີໄດ້. ເອົາມາໃສ່ຈານ ເອົາມາໃສ່ຈານເລີຍ ໃສ່ຈານເລີຍ ເຈົ້າກໍດີ. ອັນນີ້ກະ ຈານຢູ່ເທິງ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນໄດຫາ ມາ ເອີ ຢາກໃຫ້ລອງແທ້. ຄືລາວຄືວ່າຢາກໃຫ້ຊີມແທ້ຕິ. ຢາກໃຫ້ລອງແທ້ ເປັນໄດນີ້? ເອົາລອງເບິ່ງດູ ເອົາ ທາງທີມງານເຮົາ ເອົາ ຂາມດີ ຂາມຫວານບໍ່ ເບິ່ງ. ຫວານຢູ່ຕາມເກົ່າ. ຊີມແມ່ນບໍ່ເປັດ? ແມ່ ອັນນັ້ນ ຂອງອັນນັ້ນ ແມ່ອັນລົດ ນັ້ນລົດຫັ້ນເດີລູກເດີ. ໂດຍ. ເຂົ້າເອົາໄວ້ ເຂົ້າເອົາບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ກິນແລ້ວເຂົ້າ. ຄັກບໍ່ ຄັກບໍ່? ຄັກບໍ່? ບໍ່ໄດ້ຄັກປານໃດ. ຂາມຫວານເນາະ. ໂຕນີ້ກໍຫວານຜົມ. ຂໍອະນຸຍາດເດີພີ່ນ້ອງເດີເນາະ. ອັນນີ້ຊິມຂາມ. ມີແຕ່ວ່າເອົາຂະໜົມໄປໃຫ້ນ້ອງເພິ່ນເດີພໍ່ ເປັນຈັ່ງໃດ? ເຈົ້າ ເຈົ້າ ເຈົ້າ. ຊິໃຫ້ທາງບ່າວເປັດພາອັນນ່າເຂົ້າໄປນຳ. ເຄີຍເຂົ້າຫາບໍ່? ບໍ່ເຄີຍເຂົ້າຫາ. ບໍ່ເຄີຍເຂົ້າຕິ? ເດີນກັນນີ້ເນາະ. ແຕ່ວ່າຮູ້ຢູ່ບໍ່? ຮູ້ກໍຢູ່ ແຕ່ວ່າໝໍຊິຈື່ເຮົາຫຼືບໍ່ນີ້ຍັງບໍ່ຮູ້. ບໍ່ ລາວບໍ່ເຄີຍເຂົ້າ. ບໍ່ເຄີຍເຂົ້າ ແຕ່ກະປົກກະຕິກໍແຕ່ເກົ່າກໍເພິ່ນກໍຈື່ຢູ່ດອກ. ຍິ້ມເປີຍໆແລ້ວ ເຈົ້າວ່າບໍ່ໃຫ້ຈັກມື້ນີ້. ແມ່ນ ກໍໄດ້ຂະໜົມບໍ່ຈັກ. ໂອ້ ຢ້ານເຈົ້າຈື່ບ່າວເປັດບໍ່ຈັກ. ບໍ່ ມັນກິນ ຢ້ານວ່າຢູ່ດອກເນາະ. ບໍ່ເປັນຫຍັງວ່າເຮົາເຂົ້າໄປ. ເປັນຫຍັງ? ທາງບ່າວຈິດອຸປະກອນເພິ່ນເອົາຂະໜົມມາຝາກນ້ອງຕຸ້ຍເນາະ. ແມ່ນໆໆ. ດຽວລາມໂຊໄວ້ຫັ້ນລະ ທຸກຄົນ. ອັນນີ້ກໍວ່າເອົາໄປໃຫ້ເພິ່ນເບິດ ຢ້ານວ່າເພິ່ນແກງກິນ ແກງກິນໄດ້ ໄດ້ບໍ່ຊ່ຳນີ້? ເອົາໃຫ້ສອງອັນ ສາມອັນ ສອງອັນພໍແລ້ວ. ໄປ ເອົາເປັດ ເອົາໄປ ແມ່ ລົງແມ່ ລົງແມ່ ລົງແມ່. ເອີ ບໍ່ເປັນຫຍັງ. ຂ້ອຍຊິຢູ່ໄກພີ້ເດີ. ນ້ອງຕຸ້ຍເອີຍ ສະບາຍດີ ກິນບໍ່ຂະໜົມ? ນັ່ງດີເດີ ນັ່ງດີເດີ. ເອົາຂະໜົມລະ ເອົາຂະໜົມ ເອົາ ເອົາ ຈັກເຮັດຫຍັງເທິງ ຂະໜົມລະ. ເອີ ຄົນແປກໜ້າລະບໍ່ກ້າເອົາບໍ່? ນັ້ນເນາະ ເຫັນບໍ່? ເພິ່ນຫ້ອຍໄວ້ຊີ້ເນາະ. ນ້ຳນີ້ຄືໄວ້ໃຫ້ເພິ່ນກິນແມ່ນບໍ່ພໍ່? ນ້ຳຮະ ນ້ຳມາເອົາໃສ່ຫັ້ນເດ້ ນ້ຳເອົາຫ້ອຍໃຫ້ມັນ ໃຫ້ມັນນັ້ນແຫຼະ. ລົງໄປ ລົງໄປ ເພິ່ນຊິເອົາຂະໜົມ. ອາລົມດີເດ້ມື້ນີ້ເນາະ. ນັ່ງດີໆ ນັ່ງດີໆເດີ. ໂອ້ ເອົາມາຄ້ຳໃຫ້. ໂສ້ນະ ເຮັດຫຍັງບໍ່ໄດ້ບໍ່ແມ່? ພໍດີຊັ້ນຕິ. ອໍ ນີ້ລັບອັນ ກະທົບໄວ້ຕິ. ມັນອັນນັ້ນເດ້. ບິດໄປຢູ່. ເອົາແມ່. ບໍ່ໄດ້ບາດບໍ່? ບໍ່ໄດ້ບາດບໍ່ແຂນ? ມັນກະດັນໄປເດີໄປຈັກ ແມ່ນບໍ່? ວ່າທີ່ຕິດຕຶງ ບໍ່ໄດ້ເຄັ່ງ. ຄືເອົາອັນແພຮອງບໍ່? ໂອ້ຍ ອັນນີ້ລະມັນໂລດແຫຼະ. ບາດລາວເມືອລະກະ ແມ່ນບໍ່? ແລ້ວກໍ ອາລົມດີ. ຢາຍັງບໍ່ໄດ້ກິນບໍ່? ຢາ ບໍ່ໄດ້ມີຢາກິນບໍ່? ບໍ່ມີເດ້ລູກ. ຢູ່ໂຮງໝໍນີ້ ເວລາເຮົາໄປຊື້ນີ້ ເຮົາຕ້ອງໄປຖາມເຂົາບໍ່ເນາະ? ຄັນມີຢາໃຫ້ກິນແຫຼະລູກເອີຍ. ຄັນມີນະຢາໃຫ້ກິນຢູ່ ວ່າຊັ້ນ. ເພິ່ນບໍ່ກິນບໍ່ ເຫັນບໍ່ ເອົາບໍ່ ຢ້ານບໍ່ເຈົ້າບັດນີ້? ນີ້ ບໍ່ ບໍ່ລະ ເພິ່ນກໍກິນອີກ. ປະໄວ້ໃຫ້ກໍໄດ້ແມ່ ເອົາເພິ່ນບໍ່ເອົາກໍໄດ້. ບໍ່ ພວກນີ້ຫັ້ນລະກໍຢາ ຢານັ້ນ. ກິນຫຍັງກັນນະ? ບັກຊອນ. ຮະ? ຂ້ອຍບໍ່ແມ່ນບັກຊອນ ມີແຕ່ບັກຊອນວ່າຊັ້ນເດ້. ມາໄດ້ເທື່ອກະ ບັກຊອນ ບັກຊອນເດ້. ບັກຊອນ. ກິນແລ້ວແມ່ຫາບັກຊອນ. ມາຢ້ຽມມາຢາມເພິ່ນແມ່ເອີຍ. ເຫັນຢູ່ບໍ່? ຢູ່ໃນຄລິບເຫັນຢູ່ບໍ່? ເຫັນ. ເຫັນຢູ່. ໂອ້ຍ ເນາະ ຄືນີ້ກໍປາກກໍແມ່ນ. ເປັນຈັ່ງໃດ? ປາກກໍເອົາໄປວັດຊິເອົາໄປ ແລ້ວກໍບໍ່ໄດ້ຮູ້ເມືອເລີຍ. ວິກມາຫາ ລາເຈົ້າ. ຮະ ແມ່ນບໍ່? ແມ່ວິກດີ. ສະປາ ເພິ່ນຫຼໍ່ກໍກິນແລ້ວແລ້ວ. ກິນແລ້ວ. ສະປາ ກິນໄດ້ໄໝ? ກິນໄດ້ໄໝ? ຂະໜົມເພິ່ນເອົາມາຫາ. ເພິ່ນຫຼໍ່ແລ້ວເພິ່ນຈະເອົາມາໃຫ້ກິນ. ເບິ່ງເດີ ລະວັງກິນຊີ້ນເດີ. ເຂົ້າກ້ອງຢູ່ ຕອບກ້ອງນີ້. ເພິ່ນປ່ຽນເສື້ອໃໝ່ແລ້ວນີ້ແມ່ນບໍ່? ແມ່ນບໍ່? ເສື້ອເກົ່າບໍ່ ຫຼືເສື້ອໃໝ່? ເສື້ອເກົ່າ. ເສື້ອເກົ່າ. ປ່ຽນແລ້ວ ປ່ຽນແລ້ວ ຕົວໃໝ່ແລ້ວ. ເກີດເປັນຄົນຊາດດຽວ ເຊົາແລ້ວ. ໃຫ້ແມ່ ໃຫ້ແມ່. ເຢັນດີໆ. ແຂງຂາລາວເນາະ. ຊິໄຄບໍ່? ຂໍອະນຸຍາດນຳພີ່ນ້ອງ ບໍ່ໄດ້ຮູ້. ພຽງນີ້ເລີຍ. ຂອງບໍ່ໄດ້ອາບນ້ຳ. ນັ່ງດີໆ ນັ່ງດີໆ. ແມ່ນໝົດປີແລ້ວບໍ່ໄດ້ອາບນ້ຳນີ້. ວ່າ 3 ປີແລ້ວ. ບໍ່ໄດ້ອາບນ້ຳເລີຍ. ບໍ່ໄດ້ອາບນ້ຳ 3 ປີແລ້ວ. ນັ່ງດີໆ. ນີ້ເພິ່ນເບິດແຫຼະ. ບໍ່ ຜູກເນາະ ຜູກນະ 3 ປີ ບໍ່ໄດ້ອາບນ້ຳນະ 5-6 ເດືອນເນາະ. ແຊບບໍ່? ນັ່ງດີໆເລີຍ ນັ່ງດີໆ ນັ່ງດີໆ ນຳເພິ່ນຫັ້ນ. ເຮີ້ຍ ນັ້ນໆໆ ເຮັດໄປໂດຍດີ ເຮັດເພິ່ນຫຼໍ່. ປະເທດເພື່ອນ ແລ້ວ ມັນໃຫຍ່ ມີຜ້າບໍ່? ແມ່ນຫຍັງ? ໃຫ້ແຈ້ ແຈ້ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ບໍ່ເປັນຫຍັງ. ບໍ່ຖືສາເພິ່ນເນາະ. ບໍ່ຖືສາເນາະ. ເພິ່ນລຸກແລ້ວບໍ່? ຮະ? ເພິ່ນລຸກແລ້ວ. ຍັງ ຍັງ ຍັງ. ມັກບໍ່? ມັກເພິ່ນບໍ່? ມັກເພິ່ນກໍເພິ່ນເອົາມາໃຫ້ກິນ. ຮະ? ບັດລະນອນ ລະກໍນອນ. ລົມມາ. ຖ້າບໍ່ມີລູກແລ້ວບໍ່? ພີ່ນ້ອງເພິ່ນມາຢາມ. ຢາສູບນັ້ນແມ່. ຢາສູບ. ຢາສູບ ຢາກໄດ້ຢາສູບ. ຢາກໄດ້ຢາສູບບາດ. ມານັ່ງດີໆ ຊິຫ້ຳ ມານັ່ງດີ ບໍ່ຢາກຫ້ຳ. ສູບຢາເມົາເຫາະ? ຢາເມົາ. ຮະ? ສູບຢາເມົາ ໄອ້ສູບຢາແດງ. ແຕ່ເກົ່າຄືບໍ່ເປັນຄົນສູບຢາຫວາ? ເກົ່າບໍ່ໄດ້ສູບຢາບໍ່? ແຕ່ເກົ່າບໍ່ໄດ້ສູບຢາເລີຍ. ບໍ່. ທາງບໍ່ປິດນີ້ຄົນບ້ານນີ້ເລີຍແມ່ນບໍ່? ແມ່ນ. ໂອ້ຍ ແຕ່ຕອນຍັງນັ້ນແຕ່ກີ້ກໍຍັງເຄີຍເຫັນເພິ່ນຢູ່ບໍ່? ຕອນທີ່ເພິ່ນຍັງບໍ່ທັນໄດ້ເປັນຫຍັງຫັ້ນນະ. ແມ່ນ. ທີມງານເຂົາຍັງບໍ່ໄດ້ເຄີຍເສບດອງເລີຍ. ແມ່ນບໍ່? ແມ່ນ. ອໍ ແຕ່ລາວປົກກະຕິ. ນັ່ງດີໆ ນັ່ງດີໆ ຕີນ ງານດົງງານດອງກໍເຄີຍມາເນາະ. ງານດອງລາວກໍເຄີຍມາ. ນັ່ງດີໆ. ຄືຊີ້ແຫຼະພີ່ນ້ອງເນາະ FC ເບິ່ງເອົາເນາະ ຄືໃນຄວາມເປັນຈິງກະເບິ່ງຄອບຄົວລາວແລ້ວກະ ເຕັມໄດ້ບໍ່? ທາງບ່າວເປັດເນາະ. ຊິໄດ້ພີ່ນ້ອງເອີຍເນາະ ມືໃໝ່ເຮົາເນາະ. ແມ່ນ. ມືໃໝ່ທາງບ່າວເປັດກໍໄດ້ ຄືນຢູ່ແຫຼະ. ບໍ່ເປັນຫຍັງດອກ ບ່າວເປັດ ຄ່ອຍພິຈາລະນາ ຄ່ອຍພັດທະນາໄປເນາະ. ກະຜູ້ບໍ່ຈິດເນາະ ມາເບິ່ງໃກ້ໆເນາະ ພີ່ນ້ອງເນາະ ມາເບິ່ງຕົວຈິງນີ້ກະ ເຮົາເບິ່ງ ຈື່ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເພິ່ນຈື່ຢູ່ບໍ່ລະ ນ້ອງຕຸ້ຍ? ຮູ້ຈັກຢູ່ບໍ່ເພິ່ນຜູ້ນີ້? ແມ່ນຫຍັງລະ ມັນມີຫຍັງຢູ່ໃນນີ້ ຄືມັກເບິ່ງແທ້ນີ້ຮະ? ນັ່ງດີໆ ໄດ້ຍິນບໍ່ແມ່ນບໍ່? ມັດດີໆ ສິ້ນນັ້ນກັບເສື້ອນັ້ນເນາະ ໂຊເອິກຄັກແທ້ເນາະ. ຕົນອອກ ເຈົ້າກໍໄດ້ເລີຍ ໄດ້ແຫຼະ ບໍ່ຮູ້ເທົ່າເຖິງຕົວ. ແມ່ນໆໆ. ຄົນນັ້ນແຫຼະນະ ເອົາໄດ້ເປັນເອົານະ ນີ້ຄືໄຟຄືຢືມຕົວເຈົ້າເອງກິນນີ້ເນາະ. ອັນນີ້ຈະເປັນນ້ຳເນາະ ເວລາພໍ່ກັບແມ່ບໍ່ຢູ່ແມ່ນບໍ່ແມ່? ແມ່ນບໍ່? ເວລາພໍ່ກັບແມ່ບໍ່ຢູ່ນີ້ຄືໃຫ້ນ້ຳໃສ່ນີ້ເນາະ ແຕ່ວ່າຝານີ້ບໍ່ມີບໍ່ ຫຼືວ່ານ້ອງເພິ່ນຫັນໄດ້ຖິ້ມເອງ? ອັນນີ້ກໍ ເອົາຝາມາອັດໄວ້. ນີ້ເດ້ພີ່ນ້ອງເອີຍເນາະ ວ່າຂໍອະນຸຍາດນຳເດີພີ່ນ້ອງເອີຍ ອັນນີ້ເດ້ເນາະ ກິນເນາະ ເວລາພໍ່ກັບແມ່ບໍ່ຢູ່ເນາະ ພໍ່ກັບແມ່ບໍ່ຢູ່ນີ້ກິນເນາະ. ໄປຊື້ໄຂ່ ບ່ອນນີ້ແຫຼະເປັນບ່ອນເພິ່ນນອນປະຈຳເນາະ ຈັກມຸ້ງຈັກຍຸງສັງກໍບໍ່ຈັກແຫຼະເນາະ ເອົາໄປມາຍຸງຢ້ານບໍ່ຈັກເນາະ. ຕີນສິ້ນນັ້ນເດີເນາະ. ກະຄືຊິແຫຼະ ຈັກຕີບແຫຼະ. ແມ່ນໆໆ ເຮົາບໍ່ໄດ້ເສຍຊາດດອກ ເພາະວ່າ ກິນແກ່ກໍບໍ່ຮູ້ລະນະ. ແມ່ນໆ ເປັນລຳບາກລຳບົນໄປ ຍິນສຽງຮ້ອງ ແມ່ນບໍ່? ເປັນໃດແຕ່ລະມື້? ທໍລະມານແທ້ຕິ ກິນຊຸມື້ແມ່ນບໍ່? ກະຮ້ອງເປັນເວລາ ບໍ່? ຮ້ອງຫາແມ່ໄດ້ ເວລາແມ່ໄປຫາກິນຫາຢາກເດ້ ກະຮ້ອງຫາແມ່. ຮ້ອງຫາແມ່ ຮ້ອງຊຸມື້ເນາະ ຮ້ອງຢູ່ ແຕ່ເປັນເວລາເພິ່ນຮ້ອງກະເພິ່ນຈະວັນສິນຫັ້ນແຫຼະ ເພິ່ນຈັ່ງນັ້ນ ເຮົານີ້ເບິ່ງກໍໄດ້ແຕ່ເບິ່ງຊື່ແຫຼະຕິ. ໄດ້ແຕ່ເບິ່ງຫັ້ນແຫຼະລູກເອີຍ. ໝູ່ເພື່ອນເນາະ FC ທາງເຟສບຸກເນາະ ເພິ່ນຖາມວ່າ ລາວ ເບິ່ງຫັ້ນແຫຼະ ລາວເປັນຫຍັງ ຄັນມີຂອງກິນກະສົ່ງໃຫ້ເພື່ອນ ສົ່ງຂອງກິນໃຫ້ແມ່ ກໍຢູ່ໃກ້ໆ ແລ້ວແມ່ຢ້ານເນາະ ຢູ່ໃກ້ໆເພິ່ນ. ແມ່ວ່າລາວເປັນຫຍັງອະ? ລາວວ່າລາວເປັນຫຍັງ? ຈັ່ງວ່າແມ່ກໍບໍ່ເຂົ້າໃຈເລີຍວ່າເປັນຫຍັງ. ແຕ່ຫຼາຍຄົນຜູ້ເພິ່ນຈັກກໍວ່າເປັນໂລກປະສາດ ພີ່ນ້ອງເນາະ. ແຕ່ວ່າຊິແມ່ນຈັ່ງຊັ້ນລະວ່າລູກເອີຍ. ເອີ ມັນມື ແມ່ນໂລກປະສາດ ບາງເທື່ອກໍຊິຈື່ຄົນ ບາງເທື່ອກໍຊິບໍ່ຈື່ຄົນ. ບັດຈື່ບັດບໍ່ຈື່ຕິ. ແມ່ນ ແມ່ເອົາຂອງກິນມາໃຫ້ກໍບໍ່ຈື່ ແຕ່ຂ້ອຍເອົາຢູ່. ກິນໃນມື້ນີ້ເອົາຢູ່ ຂ້ອຍຕີຕາເບິ່ງເຈົ້າ ຂ້ອຍກໍບໍ່ຈື່ນີ້. ກິນໂລດ ບໍ່ມີໃຜມາເບື່ອດອກປ້ານີ້ວ່າ ມາສົ່ງໃຫ້ກິນໂລດ. ແມ່ນບໍ່? ເອົາແຈ່ວກຸ້ງມາໃຫ້. ຮ້ອງຫາແມ່ ແມ່ໄປຫາກິນເພື່ອຊິມາເນາະ. ແມ່ນຫັ້ນແຫຼະ. ນັ່ງເບິ່ງລູກແລ້ວເນາະ. ລຳບາກ ຊິແລ້ວແຕ່ລະມື້ແຕ່ລະວັນເນາະແມ່ເນາະ. ທຸກໃຈບໍ່? ບໍ່ໄດ້ເສຍໃຈ. ທຸກໃຈເປັນແມ່ ແລ້ວ ລູກຫົວໃຈນີ້ ລູກເກນທຸກເລີຍ ພໍ່ແມ່ຈົນບໍ່ໄດ້ກິນຫຍັງພຸ້ນແຫຼະ ຄັນບໍ່ໄປກະ ແມ່ນ ມີຫຍັງກິນຫຍັງ. ອັນນີ້ແຫຼະພີ່ນ້ອງເອີຍເນາະ ວ່າເປັນຫຍັງບໍ່ຈິດຈຶ່ງມາຖ່າຍຄອບຄົວເພິ່ນ ຄິດເຫັນທາງຄອບຄົວລາວແດ່ຫັ້ນນະພີ່ນ້ອງ. ຄືຜູ້ເພິ່ນເປັນນີ້ເພິ່ນກໍເປັນແລ້ວເນາະພີ່ນ້ອງເນາະ ແຕ່ວ່າຜູ້ເຮົາປົກກະຕິນີ້ ເອົາ ເຂົ້ານ້ຳຊ້ຳປາກໍບໍ່ມີແບບນີ້ນະພີ່ນ້ອງ. ຄວາມຢູ່ຄວາມກິນກໍບໍ່ມີ ບໍ່ຈິດເອງກໍເລີຍວ່າ ເອົ້າ ຢ່າງໜ້ອຍຄັນວ່າເຮົາບໍ່ຈັກຄວາມເຮັດເນາະ ຫຼືວ່າຊ່ວຍເຫຼືອເພິ່ນບໍ່ໄດ້ ກໍຍັງຮູ້ຈຸດປະສົງຂອງທາງຄອບຄົວເພິ່ນວ່າ ຫຼັກໆເລີຍຄືເຂົ້າຄືນ້ຳເນາະ. ຈຶ່ງວ່າມາຢ້ຽມມາຢາມ ຫຼືວ່າໃຫ້ FC ພິຈາລະນາເບິ່ງໃນເລື່ອງທາງຕົວນ້ອງເພິ່ນເອງເນາະ. ຫຼາຍໆທ່ານເພິ່ນກໍບອກວ່າ ຕ້ອງກິນຢາແກ້ປະສາດເນາະ. ແຕ່ວ່າຢາແກ້ປະສາດນີ້ຄືເຮົາຕ້ອງໄປຊື້ຢູ່ໂຮງໝໍມັນເລີຍແມ່ນບໍ່? ແມ່ນ. ເຮົາຕ້ອງບອກອາການເຂົາເນາະ ຫຼືວ່າຈັ່ງໃດເນາະ. ຄັນຊິພາເພິ່ນໄປນີ້ອັນຕະລາຍແທ້ໆໃດ໋. ຕະລາຍ ເອົາໄປບໍ່ໄດ້ ເອົາໄປບໍ່ໄດ້ ມີແຕ່ຊຸມລູກ ໄປເວມາແລ້ວບໍ່? ສຸດໆ ພີ່ນ້ອງເອີຍເນາະ. ໂສ້ນີ້ກໍທົນທານ ໂສ້ນີ້ກໍໄດ້ເນາະ 3 ປີ. ໄປແຈ້ງແວ່ນຕາເລີຍ ໂອ້ ແຈ້ງ ໄປນະແມ່ວະ ເພິ່ນແມ່ນວ່າ ແກ້ວໄດ້ຢູ່ບໍ່ກຸນແຈນະ? ອັນນັ້ນລູກມັນ ເປັນຫັ້ນ ໄດ້ລູກມັນນະ. ເຈົ້າວ່າຄັນວ່າແກະໂສ້ນີ້ ເຈົ້າວ່າຊິໄດ້ບໍ່? ໄດ້ຢູ່ບໍ່ ແກະຊື່ໆນະ? ສົມມຸດວ່າແກະອອກນະ ໄດ້ບໍ່? ແກະອອກໝົດຕິ ແລ້ວເຮັດອັນນີ້ ແມ່ ສົມມຸດວ່ານ້ອງເພິ່ນຫາຍດີ ໄດ້ແກະອອກໄດ້ຢູ່ບໍ່? ກະວ່າໄດ້ຢູ່ບໍ່ນີ້? ເອີ ໄດ້ ໄດ້ເນາະ. ອໍ ແຕ່ຄືແກະຕອນນີ້ນະບໍ່ໄດ້ເນາະ ບໍ່ໄດ້ ແກະຕອນນີ້ບໍ່ໄດ້ເລີຍ. ນັ່ງດີໆ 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 ແກະອັນຕະລາຍ ແກະຄືໄປເລີຍເນາະ ພວງເລີຍເນາະ. ເອີ ກັບຕີບ້ານຕີເມືອງ. ເອີ ບໍ່ນຳ ບໍ່ນຳໄປ ຢ້ານຕີບ້ານຕີເມືອງ ຢ້ານໄປຫັ້ນແຫຼະເນາະ ຢ້ານໄປທົ່ວທີບທົ່ວແດນຫັ້ນແຫຼະ. ເອີ ຊອກບໍ່ເຫັນ. ເອີ ຄືແນວນີ້ແຫຼະພີ່ນ້ອງເອີຍເນາະ ທາງໂຕນ້ອງເພິ່ນເອງນີ້ກໍໄດ້ ນີ້ຄືໂສ້ເນາະ ໃນແຂ້ງໃນຂາ ເພິ່ນກໍຊິເປັນແນວນີ້ແຫຼະພີ່ນ້ອງເອີຍເນາະ. ເຮີ້ຍ ເນາະ ເບິ່ງເອົາພໍ່ແມ່ພີ່ນ້ອງເອີຍ ກະຄືໂຕຂອງທາງບໍ່ຈິດເອງກໍເລີຍວ່າ ມາຢ້ຽມມາຢາມທາງນ້ອງລາວ. ເຂົ້ານີ້ຄືຫາກໍກິນບໍ່ນີ້? ກິນ ກິນ ໃຫ້ໄປກໍ ອໍ ບໍ່ ອັນນີ້ໄດ໋ ຫາກໍເອົາລົງມາໃຫ້ລາວກິນບໍ່ໂຕນີ້? ອັນນີ້ຫາກໍແມ່ມາ ອັນນີ້ໃຫ້ກິນ. ອໍ ໄປເອົາຢາສູບບໍ່ກູ ຢາສູບບໍ່ຊັ້ນ? ລອງເບິ່ງດູນຳເຈົ້າບໍ່ຢາສູບນັ້ນ? ເອີ ທາງຖ້າແມ່ລາວພີ່ນ້ອງເອີຍເນາະ ເອົາຢາສູບມາໃຫ້ລູກໃຫ້ເຕົ້າເນາະ. ເບິ່ງໄປ ກະຊິແນວນີ້ແຫຼະພີ່ນ້ອງເອີຍເນາະ ງອມໆແງມໆ ສູ້ໆ ສູ້ໆ ຜູ້ເປັນແມ່ກໍໄດ້. ພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ ຝາກ FC ຄອມເມັນກັນເຂົ້າມາພີ່ນ້ອງເອີຍເນາະ ໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງ. ອັນນີ້ເດ້ ເລື່ອງຄວາມຢູ່ຄວາມກິນລາວ ເປັນບ່ອນຢູ່ບ່ອນເຊົາລາວພີ່ນ້ອງເນາະ ເປັນບ່ອນນອນ ຜ້າຫົ່ມຜືນນອນນີ້ເອົາໃໝ່ບໍ່ໄດ້ແຫຼະເນາະ. ບໍ່ໄດ້ ຜ້າຫົ່ມຜືນນອນນີ້ເອົາຕົວເກົ່າ. ໂດຍ ພີ່ນ້ອງເອີຍເນາະ ພິຈາລະນາເບິ່ງໄປນຳກັນເດີ ພີ່ນ້ອງເດີ.